າຍດີຕອນແລງທຸກຄົນ ອອກຫາລັດໄດ້ບາດນີ້. ພຸ້ນແຫຼະ ຊິໄປລັດເບິ່ງໝູທີ່ມັນດຸດເຊົ້ານີ້ແຫຼະທຸກຄົນ. ໃຫ້ພານປາດຸກຜູກບັກໂດກັບອີໂກໂກ້ໄວ້ ຊິໄປນຳກັນເບິດສີ່ຄົນ ກໍຄື ນັ້ນອາຈານປ້າຍ ແລ້ວກະບ່າວພູ ແລ້ວກະພານສຳລີນະ. ພານປາດຸກກັບອາຈານຜູ້ມາແຕ່ສາລະວັນກະໃຫ້ໄປຢູ່ບ່ອນ. ເອົາ ທົນໄດ້ເຮົາ ກິນແຕ່ແຈ່ວກັບນັ້ນ ຕາຍແຫຼະ. ຄົນຊ່ວງນີ້ຄົນຂຶ້ນພູຫຼາຍ ຫາກິນຍາກແດ່ນະ ຄັນບໍ່ມີໝາໝານ. ມີໝາໝານກໍພໍໄດ້ກິນແລ່ນພວກອີ່ຫຍັງອັນນີ້. ແຕ່ຂະໜາດທີມງານເຂົາເຈົ້າມາຢູ່ນີ້ຫົກຄົນ ມີແຕ່ນາຍພານມືໂປ ແຕ່ມັນຍັງບໍ່ໄດ້ຫຍັງນະ ກິນແຕ່ໜໍ່ໄມ້ຄືກັນເຂົາກະ. ເຊີນຊິເຮົາ ປາປູປາປາແຮງແລ້ວແຫຼະ ຄັນວ່າເພິ່ນບໍ່ສຸກບໍ່ທານໃຫ້ດີຈັກຊິໄດ້. ຫວັງວ່າຝົນຊິບໍ່ຕົກຕິຕອນແລງນີ້. ໄປ ໄປ ພາທີມງານບຸເລີຍມື້ນີ້ ລັດເສັ້ນທາງຕົວນີ້. ເອົາ ເພາະວ່າບໍ່ມີໃຜຮູ້ເສັ້ນທາງເບິ່ງນີ້ທຸກຄົນ ເຮົາກໍໄປມົ້ວ ກໍຢ້ານຝົນມາແລ້ວທຸກຄົນ ມືດມາແລ້ວພຸ້ນ. ໂອ້ຍ ນັ່ງກໍບໍ່ເປັນຊິນັ່ງແລ້ວນີ້. ນີ້ຮອຍມັນ. ໂອ້ ຕົວນີ້ພໍດີຄັກ ໜັງກອບຄັກຕົວນີ້ ພໍດີອ່ອນໆເນາະ. ໂອ້ ໝູບໍ່ໄດ້ຕົວດຽວ ໄດ້ຮັບສີ່ຫ້າໂຕ. ໄປເປັນຈຸ. ໂອ້ ມາແຕ່ພຸ້ນ. ເຮົາຊິລົງໄປຢູ່ລຸ່ມນະ ອາຈານເພິ່ນຢູ່ເທິງນີ້ບ່ອນນີ້. ເຮົາຊິຍ້າຍກັນຢູ່ຕາມຈານເພິ່ນ ແບບວ່າຊັ້ນລຸ່ມນີ້ກໍຢູ່ອີກຜູ້ໜຶ່ງ ແລ້ວກໍຊັ້ນລຸ່ມອີກຢູ່ຜູ້ໜຶ່ງ. ຜັກຕົວນີ້ມັນມີຢູ່ປະມານສາມຜັກສີ່ຜັກທຸກຄົນ. ເຮົາຊິເບິ່ງສະຖານະການກ່ອນ ຖ້າເກີດວ່າມັນບໍ່ນັ້ນ ເຮົາຊິເລາະທຸກຄົນ ຄ່ອຍເລາະຄ່ຳໆເອົານະ ຢ້ານວ່າພໍມັນດຸດມັນຫຍັງ ເພາະວ່າເຮົາຮູ້ຈັກປ່າແດ່ ກະເດົາໆເອົາຫັ້ນແຫຼະ ມີແຕ່ລັດຂຶ້ນແລ້ວໄປພຸ້ນຫັ້ນແຫຼະ. ຖ້າວ່າຮູ້ຈັກເບິດບໍ່ກໍບໍ່ ຖ້າວ່າກາງເວັນນີ້ເຮົາບໍ່ຢ້ານນະທຸກຄົນ ໄປໃນໃສກໍໄດ້ກາງເວັນນີ້. ອັນນີ້ກາງຄືນຕອນແລງນີ້ບໍ່ປານໃດ. ນີ້ ເຮົາຈະລົງຊື່ນີ້ ຈ່າຍຕົວນີ້ແດງທ່ຽວດີທຸກຄົນ. ບ່າວພູເພິ່ນຢູ່ຫັ້ນນະ ຕົ້ນຮັງນີ້. ຮະ ເອົານີ້ລົງຊະ. ໂອ້ ແລ້ວກໍສ່ວນເຮົານີ້ຊິລົງຜັກລຸ່ມກັບສຳລີ. ຜັກລຸ່ມນີ້ມີແຕ່ບັກເວີ ບໍ່ມີອີແດງເດ້ ກັບຍຸງ. ເຮົາຊິຢູ່ຕິດຫ້ວຍເລີຍ ບໍ່ມີບ່ອນນັ່ງທຸກຄົນເຮົານີ້. ຊິໄດ້ຫານັ່ງໝ່ອງໃໝ່ນະ ເບິ່ງຊົງຊິໄດ້ຂຶ້ນເທິງພຸ້ນແຫຼະ. ວ້າ ຕົວເຫັດປວກ ນີ້ ດອກນີ້ພໍດີງາມນະ ນີ້ນະ. ເອົາຢູ່ບໍ່ດີ ເອົາສຳລີ ເອົາບໍ່? ບໍ່ເອົາບໍ່? ຕົວຈຸ່ມໆບໍ່ເອົາເນາະ. ໂອ້ຍ ເອົາ ຢ້ານມັນຊ່ວຍ ບໍ່ເອົາເດີທຸກຄົນ ມັນໜ້ອຍດຽວອີກຢ່າງກະ ຫາກກໍມາພໍໄດ້ປົນຢູ່ເດ້ ປົນກໍມາແລ້ວ. ມີບໍ່ໝູມັນ ຫຼາຍກວ່ານີ້ຊິເອົາຢູ່ເດ້. ຫຼາຍ ເຂົາເອົາ ນີ້ ພໍດີດອກຄັກໆເລີຍ. ເອົາເລີຍ ຝົນກໍມາແລ້ວທຸກຄົນ ໄປ ຂຶ້ນໄປຄືນນະ. ມາລົງມາເບິ່ງຢູ່ນີ້ ບໍ່ເຫັນຮ່ອງເຫັນຮອຍ ບໍ່ເຫັນ ມັນບໍ່ຄັກ. ໝູຍັງຢູ່ພຸ້ນ ຍັງຢູ່ສວນແຖວນັ້ນ. ຈື່ຢູ່ວ່າທາງເມືອ ບໍ່ຈື່. ໂອ້ ບໍ່ ຊິໄປທາງໃໝ່ ມັນບໍ່ຄືແລ້ວຢູ່ນີ້ ຊິໄປພຸ້ນ ແຕ່ວ່າຮອຍໝູບໍ່ທັນມາພີ້ນະ. ເອີ ຊິໄປລັດໃກ້ໆ ມານຳກັນ. ເອີ ຢູ່ນີ້ແຫຼະ ອັນນີ້ຮະ ກັບອາຈານເດ້. ຝົນຕົກຊ່ຳນີ້ບໍ່ເຄືອງເດ້ເນາະ. ຢຽບອາຈານພຸ້ນເທິງ ພໍໄດ້ແຕ່ສະໂລ ແຕ່ພູອູນີ້ແຫຼະ ຍັງຫາບ່ອນນັ່ງບໍ່ທັນໄດ້. ບ່າວພູກັບອາຈານຄັກແລ້ວບ່ອນນັ່ງ ບ່າວພູນະຄັກກວ່າອາຈານ. ໃຫ້ສຳລີຢູ່ຫັ້ນນະ ເຮົາຊິໄປຢູ່ເທິງພຸ້ນ. ວ້າ ຂຶ້ນມາເທິງນີ້ເປັນດ່ານທຸກຄົນ ບໍ່ມີບ່ອນດັກແລ້ວເຮົານີ້ ຊິໄປດັກໃສ? ເບິ່ງນີ້ ເບິ່ງຊົນເບິ່ງນີ້ ບໍ່ມີບ່ອນດັກກໍຊິນັ່ງເລີຍແຫຼະ ຄ່ຳແລ້ວ. ໂອ້ຍ ເຮົາຍັງບໍ່ມີບ່ອນດັກທຸກຄົນ ຖ້ຳເດ້ນະ. ໂອ້ ເຫັນຮອຍມັນໄປຢູ່ທຸກຄົນ ນີ້ ນີ້ ຮອຍຍ່າງຢູ່ເດ້ ນີ້ ໄປນີ້ນະ ຮອຍແດງ. ບໍ່ມີບ່ອນນັ່ງ ກໍເລີຍນັ່ງຢູ່ນີ້ນະ. ບາງທີມາກໍໄດ້ທຸກຄົນ ບາງທີອາດຈະມານະ ບໍ່ແນ່ເດ້. ຢູ່ໃນປ່າຫຍັງກໍເກີດຂຶ້ນໄດ້. ນີ້ ທາງມັນນະ ແຕ່ວ່າມັນບໍ່ໄດ້ທ່ຽວເຫິງແລ້ວ. ບໍ່ແນ່ ມື້ນີ້ອາດມາກໍມີ ທາງອີແດງ. ຢູ່ເທິງກໍທ່ຽວ ຢູ່ເທິງ. ເກີບຂາດອີກແລ້ວ ເກີບນີ້ ໂອ້ຍ. ຈະຫຼາຍລຳພົນເລີຍນະ. ຝົນຕົກໃໝ່ແລ້ວ. ຫຼິ້ນເລີຍຝົນ ຈັກຊິເຮັດຈັ່ງໃດ. ຖ້າວ່າມັນແຫ້ງກໍຈະໄດ້ລົງທຸກຄົນ. ບໍ່ທົນນະ ຢູ່ຕາກຝົນ ດຽວບໍ່ສະບາຍນະທຸກຄົນ ຈະເປັນຫວັດນະ. ໄຂ່ກະຕາງອີ່ຫຍັງເດທຸກຄົນ. ຈະເປັນໄກ່ຜູ້ໄລ່ເຊີງມັນນະ ໄກ່ຜູ້ໄລ່ຊ້ຳມັນນະທຸກຄົນ ມັນແລ້ວກະຕາງນະ. ອັນບໍ່ນະ ກະຈອນພອນໄລ່ມັນ. ຈອນພອນໄລ່ມັນທຸກຄົນ ຈອນພອນໄລ່ກິນ ຈອນພອນໄລ່ກິນ ຈອນພອນມັນໄລ່ມາແຕ່ພຸ້ນທຸກຄົນ. ມັນໄລ່ມານີ້ນະ ມັນແລ່ນເລີຍ ເຮົາຍິງບໍ່ທັນນີ້. ເຮົາຊິຮັບມັນມາພີ້ ມາພີ້ ມັນມາທາງຫຼັງບາດນີ້ ໂອ້ຍ ບໍ່ເປັນນະ ມັນເຫັນເຮົາ ແລ່ນໄປພຸ້ນ. ສ່ວນໄກ່ກັບໄປບ່ອນເກົ່າພຸ້ນ ກັບໄປຫາຮັງມັນພຸ້ນ. ຄ່ຳແລ້ວທຸກຄົນ ທີມງານເຮົາທັບກະຮອກນະ ຄືຈະແມ່ນທັບກະຮອກນະທຸກຄົນ. ຄ່ຳແລ້ວ ເຫັນຢູ່ຮອຍມັນເລາະຈ່າຍແຕ່ໃນນ້ຳ ໃນນັ່ງເບິ່ງປະມານທຸ່ມໜຶ່ງທຸກຄົນ. ອີແດງມັກໄປຕອນເຊົ້າກັບຕອນແລງເດ້ ອີແດງນີ້. ສ່ຳນີ້ແຫຼະທຸກຄົນ ມັກໄປປະມານໝົດຊາວລາວ. ໄປເມືອທຸກຄົນ ຄ່ຳແລ້ວ. ໂອ້ ບໍ່ໄດ້ວ່ານັ້ນນະ ເປັນພອນກໍຍິງບໍ່ທັນ ມັນແລ່ນໄລ່ໄກ່ເລີຍນະ ໄກ່ກໍກະຕາກ ແຕ່ກໍບໍ່ຍອມຂຶ້ນ ກະຕາກແບບຍ່າງໄປນຳດິນ ມັນກໍໄລ່ເລີຍ ໄລ່ອັນນັ້ນໄກ່ຫັ້ນ ເຮົາກໍເລີຍ ໄກ່ຫັ້ນໄດ້ກິນປະຈຳຢູ່ແລ້ວ ເຮົາກໍເລີຍບໍ່ຢາກນະ ເຮົາຄິດວ່າຊິຍິງຈອນພອນ ບໍ່ໄດ້ຍິງຊ້ຳ ແຮ່ງມາໃກ້ ແຮ່ງມາໃກ້ ບາດນີ້ມັນມາທາງ ມັນບຽນ ບິດໂຕນຳບໍ່ໄດ້ບາດນີ້ ມັນເຫັນແລ້ວ ບໍ່ໄດ້ຍິງຊ້ຳ ເລືອກລາຍກິນບົ້ງ ຄັນຍິງໄກກໍໄດ້ນະ. ໄປ ພໍ່ຊຳນານ ໂອ້ຍ ໜໍ່ໄມ້ກໍບໍ່ປົ່ງເນາະ ພໍໄດ້ຕົ້ມ ອາຈານເພິ່ນຂຶ້ນສູງຂະໜາດ ອ້າຍຈ້າ ຫາຂຶ້ນຕົ້ນໄມ້ເລ່ນແລ້ວກໍລົງບາດນີ້ ໂອ້ຍ ພໍໄດ້ນອນຢູ່ ພໍໄດ້ນອນເນາະ ເຮັດຈັ່ງໃດ ບໍ່ພໍ້ຫຍັງບໍ່? ໂອ້ຍ ງຽບ ບໍ່ຊອນ ໂອ້ ຍັງໄຄບໍ່ໄດ້ຍິງກະຮອກເລີຍ. ໂອ້ ເຫັນບໍ່ກະຮອກເຫັນນີ້? ບໍ່ເຫັນເລີຍ ເຫັນແຕ່ເດີສອນສຳລີພຸ້ນແຫຼະ. ຮະ ຂ້ອຍກໍເຫັນໄກ່ກັບຈອນພອນຫັ້ນແຫຼະ. ໂອ້ ບໍ່ໄດ້ທັບຊ້ຳ ເມືອທຸກຄົນບາດນີ້ ມື້ອື່ນເຊົ້າອີກແຫຼະ ຈັກຊິໄປລັດທາງໃດນະ ຫານັ່ງຄືຊິໂທດ ຄັນມັນບໍ່ມາກະແລ້ວນະ ຄັນມັນມາກະຈັກຊິໄດ້ຍິງມັນອີກຫຼືບໍ່ກະອີກເລື່ອງໜຶ່ງ. ໄປຫາລັດກະ ໂອ້ຍ ຄັນມັນຊິໄດ້ກະງ່າຍໆນະ ຄັນມັນບໍ່ໄດ້ກະຍ່າງໄປເບິດ ເມືອນຳກັນເບິດສີ່ຄົນ. ໂອ້ຍ ຕອນບັກເວີນະ ບັກເວີມາແລ່ນຜ່ານໜ້າເຮົາໄປພຸ້ນເລີຍ. ຈະໄປທາງໃດລະ? ໂອ້ຍ ບັກເວີທຸກຄົນ ລັດຫົນທາງ ຊິ ຊິແມ່ນມັນຄັກ ແລ່ນລິບໆໆໆ ພໍດີແບບ ເຫັນແດ່ບໍ່ເຫັນແດ່ ວ່າຊິທັບເລີຍ. ເຫັນ ເຂົາວ່າແລ້ວ ອີຫຍັງຂາວໆ ເຂົາວ່າພັງໆ ເຫັນບໍ່? ມັນໄປຜູ້ດຽວໄດ້ທັບເດ້ໝູຕົວນີ້. ໂອ້ຍ ມັນຫົກ. ເຂົາວ່າເຫັນໆ ຟັງເດີ ເຮົາເວົ້າຄື ມັນໄປຜູ້ດຽວໄດ້ທັບແລ້ວ. ນາຍຂະໜາດ ຫາແນວກິນ ຫາແນວກິນສຳລີ ໂອ້ ເຫັດປວກ. ໂອ້ຍ ກິນແຕ່ຕົວນີ້ແຫຼະເນາະ. ຮະ ເກັບເອົາເຫັດປວກ ບັກເວີຕະກີ້ນາຍອີ່ຫຼີ. ບໍ່ ມັນແລ່ນເຖີ ມັນບໍ່ຮູ້ວ່າ ມັນກໍຫົກນີ້. ເຖິງ ອາດຊິເຖິງ ແຕ່ບໍ່ຕາມມັນເດີ ມັນຫົກ. ເຫັນແຕ່ຜົນໄມ້ເລັບໆກັບຕາມັນແມບໆໆ ວ່າຊິນຳເລີຍ ມັນແລ່ນເລີຍ. ເຮີ້ຍ ເຫັນແຕ່ກັບເຫັດປວກນັ້ນແຫຼະ ໂພ້ ມີຮອດເທິງໂພ້ ແນວແລ່ນບໍ່ເປັນນີ້ຂະໜາດ. ເອົາ ແນວແລ່ນບໍ່ເປັນກໍເອົາລະວະ. ຕົວເສຍເມື່ອຍບໍ່ທັນດອກຈານ ຕະລີຊິລົງປ່າ ມັນຍົວະໃຫ້ລົງປ່າ. ໂອ້ຍ ບາດໃດກະ ເອົາໂຕແນວໄປບໍ່ເປັນນີ້. ອາຫານແລງເຮົາທຸກຄົນ ນາຍພານກະປ້ອມເພິ່ນທັບ ລວຍລາຍ ລວຍລາຍແຖວຫົວ ບໍ່ທັບກະບະ ຄືຈັ່ງໂພດ ຍອງຊະ. ໂສ້ພັນປາດຸກ ໂອ້ຍ ທັບໂມງຢາຄັກແລ້ວ. ໂອ້ ໂອ້ ຊິແມ່ນຄັກ. ເອົ້າ ດຽວຊິໄປເຍືອງກະຕ່າຍຢູ່ເທິງກ່ອນທຸກຄົນ ດຽວໄປເຍືອງເບິ່ງຢູ່ນີ້ກ່ອນ. ຈັບໝາໄວ້ນີ້ເດີ ນີ້ ແບບຍິງເອົາກະຕ່າຍກ່ອນ. ໄປລັດເບິ່ງກະຕ່າຍໂຕນາຍພານປາດຸກເພິ່ນທັບວານນີ້ ແຕ່ວ່າເພາະມັນ ມາລັດເບິ່ງກະຕ່າຍຢູ່ນີ້ກໍບໍ່ເພາະນະ. ໄປຮອດ ໂອ້ຍ ເຫັນ ປົບພານປາດຸກຍິງວານນີ້. ໂອ້ຍ ຖ້າວ່າເວີກໍຊຸຍໆ ມື້ນີ້ມີແຕ່ແນວເກືອບ ອີແດງກະກຳກາກຳກາ ຈັນພອນກະກຳກາກຳກາ ບັກເວີບາງຢາກະກຳກາກຳກາ. ໂອ້ຍ ແຕ່ວ່າຈະໄດ້ທຸກຄົນມື້ນີ້ ແບບໆໆ ຊິລັ່ນແດ່ບໍ່ລັ່ນແດ່. ໂອ້ ຄັນມັນລັ່ນກະຄືເວົ້າຫັ້ນແຫຼະ ຄັນເຮົາບໍ່ໝັ້ນໃຈປານໃດ ເຮົາບໍ່ຢາກທັບນະທຸກຄົນ ທັບແລ້ວມັນບໍ່ໄດ້ຄືເກົ່າ. ວ່າຊິທັບແລ້ວມັນຢາ ແບບເຫັນມັນແລ່ນແບບປ່າໄມ້ມັນຕີງ ຮູ້ຢູ່ແລ້ວວ່າເປັນບັກເວີນະທຸກຄົນ ຮູ້ຢູ່ແລ້ວວ່າບ່ອນນັ້ນ ວ່າຊິທັບເລີຍຢູ່ ມັນຢາ. ນາຍອີ່ຫຼີ ຄັນໄປຜູ້ດຽວໂອກາດຊິໄດ້ຍິງປະມານ 90% ເພາະວ່າມັນຢູ່ໃນປ່າຫົກໆນີ້ ມັນອັກເດ້ທຸກຄົນ ເວລາມັນແລ່ນນີ້ມັນຊຶ້ງ ແລ່ນມັນຊຶ້ງເດ້ ໃນປ່າຫົກໆ. ຄັນວ່າທີ່ໂລ່ງໆ ອັນບໍ່ທັນມັນ. ອາຈານ ແລ້ວລະບໍ່? ຈັດການເດີ. ໂອ້ ໄດ້ແກງກະຮອກໃສ່ເຫັດປວກ. ໂອ້ຍ ແນວໃດກະເຫັດແລ້ວ ມີແຕ່ແນວນີ້. ເອົາເຫັດ ແກງກະຮອກໃສ່ເຫັດປວກ. ກິນຢູ່ນອກ ມາແລ້ວແມ່ຄູບາ ນອນຫຍັງລະໃນອູ່. ໂອ້ໂຫ ຂະໜາດເນາະ. ວ່າແນວເບິ່ງໃນພານ ມາກັບຜູ້ຖືກ ໂອ້ ໜ້າຈະໃຫ້ພານປາດຸກໄປນຳຕອນນັ້ນ. ເບິ່ງ ຊິຊິມເບິ່ງລົດຊາດແກງກະຮອກໃສ່ເຫັດປວກ ມັນຈະເປັນຈັ່ງໃດ. ເບິ່ງ ມັນມີຫຍັງວະ ຫຍັງ ໂອ້ ບໍ່ໄດ້ຍິນອັນນັ້ນ. ໂອ້ ໄດ້ຍິນໜ້ອຍໜຶ່ງ ກິ່ນກະຮອກ ທີ່ເຫຼືອມີແຕ່ກິ່ນເຫັດປວກ. ໂອ້ ເອົາ ມາ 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 ກິນຢູ່ຫັ້ນກໍໄດ້ດອກ ຊິເປັນຫຍັງ. ຮະ ຊິຫາໝົດເນາະ. ໂອ້ຍ ເອົາຊອກຂີດໄວ້ ທາງແມ່ມ່ານເຍາະ. ບຳລຸງແທ້ໆ ເນາະ. ຮອບນີ້ກະຮອກຕາຍນຳໂຕໜຶ່ງເນາະ ສອງຄືນ ສາມຄືນ ສາມຄືນ ກະຮອກຈັ່ງຕາຍ. ໂອ້ຍ ສາມຄືນເນາະ. ຖ້າກໍເຫັນສັດມີຫົວຕົວມີເລືອດຕາຍນຳໂຕໜຶ່ງ. ໂອ້ ເຮັດໂລດ ພານປາດຸກເອີຍ. ເດ້ ພານກະປ້ອມໄດ້. ພະຍາປ້ອມມັນຍິງອີຫຍັງ ຄິດວ່າໝູເຕະເກ້ ເອີຍ ວ່າມາຖາມນະ ຍິງບໍ່ກະຮອກ ຍິງບໍ່ກະຮອກ ຈົງຍັງ ຍັງບໍ່ມີແນວກິນ. ມາເດີ ມາເດີ ກິນເຂົ້າເດີ. ເອົາ ລຸຍໆໆ ໆ ເມື່ອຍແຮງເລີຍ ໄປຕາກລົມຕາກຝົນມາ. ມາພີ່ນ້ອງມາ ກິນເຂົ້ານຳກັນ. ກິນເຂົ້ານຳກັນເດີ. ເອົາຕົວນັ້ນ ເອົາຕົວນັ້ນ ເອີ ຈົກກະສອບ ຊັ້ນລະຕິບໜຶ່ງ. ຈະໄດ້ລົດຊາດມັນເປັນ ມັນອອກເຫັດບົວຫຼາຍກວ່າເນາະ. ໂອ້ຍ ຕາຍແລ້ວ ສຽງຫຼາຍ ໄປພຸ້ນເດີ. ຕົວນີ້ໄປພຸ້ນ ເດີນມາພີ້ເລີຍ. ກິນອັນນີ້ໃຫ້ເບິດ ຈຶ່ງຈົກຕົວນີ້ໃສ່ນີ້. ໃຊ້ແຈ່ວ ເອົາຂ້າງຫຼັງເຈົ້າ. ແຈ່ວ ແຈ່ວຂ້າງຫຼັງຂ້ອຍ. ນັ້ນຜູ້ຫ້າມເດີ. ໂອ້ ບໍ່ຕິ ບໍ່ແມ່ນ ອີຕົວກັນນະ. ອອກແມ່ອີຊຳອ້ອຍ. ໂອ້ ຄັກອີ່ຫຼີຕົວນີ້. ຝົນລິນອີກແລ້ວ ໂອ້ ກໍເລີຍເຂົ້າໄປກິນໃນຖ້ຳນີ້ແຫຼະ ໃຫ້ອັນນັ້ນ ຫົວໜ້າອັນນັ້ນນ້ອຍໆ ຫາມພັນປາດຸກ. ພັນປາດຸກ ຫາມຕີຜູ້ປາດຸກຢູ່ເທິງ. ແມ່ນເນາະ ວ່າປາດຸກຢູ່ເທິງເນາະ. ໂອ້ຍ ຄັກແລ້ວ ຈະໄດ້ນຳຫົວໜ້າເພິ່ນໄດ້ແລ້ວຊະ. ເອົາບໍ່ ຊິເຮັດໃຫ້ ໂອ້ ເຮັດແລ້ວເນາະ. ໂອ້ຍ ໝູກໍປຽກເບິດແລ້ວ ບໍ່ຖືກຝົນມັນນະ. ຈານເພິ່ນບໍ່ປຽກວ່ານີ້ ນີ້ມາປູກຕົວນີ້ກໍໄດ້ ບໍ່ວ່າ ມັນທຳລູກປູກໜ້ອຍລົງ. ມັນປູກມານີ້ ຍັງບໍ່ຖືກນີ້ນີ້ ມັນຖືກຫຼັກຕົວນີ້ເທົ່ານີ້. ກິນຢູ່ນີ້ແຫຼະ ໂຕ່ງເອົາຢູ່ນີ້ນະ. ຈັກໜ້ອຍມື້ອື່ນກໍບົກແລ້ວ ມື້ອື່ນນີ້ ນີ້. ພັກຜ່ອນນະ ມັນມີແຕ່ມື້ອື່ນເຊົ້າ ຊິລັດເຊົ້າ ແຕ່ເຊົ້າເລີຍ. ປາໃສ່ໝົດ ກິນເຂົ້າ ເຂົ້າບໍ່ ຢູ່ເຂົ້າໃສ່ຫອຍກໍຈົກ ໃຫ້ກໍເລີຍຈົກ ຢູ່ປານນະ ໃຫ້ປານ ຕົກເລີຍຊັ້ນ ເບິ່ງປາໄດ້ ໝໍ້ກະທາດ ນີ້ຂ້ອຍລອງ ບໍ່ເຮັດທຳ ມາແຕ່ດຽວໃບລະໃຫ້ກິນ. ແມ່ນມັນຂາດ ເອົ້າ ຍັງຊິຕາມມັນ. ເອົາ ພັກຜ່ອນນອນກ່ອນທຸກຄົນ ບັດນີ້ ຄລິບນີ້ກໍບໍ່ມີຫຍັງຫຼາຍນະ ຈົບໄວ້ສ່ຳນີ້ແຫຼະ. ເອົາ ໂອເຄທຸກຄົນ ບັດນີ້ພັກຜ່ອນນອນກ່ອນ ມື້ອື່ນຈຶ່ງວ່າກັນ ວ່າແນວໃດແນວໃດ ຈັກຊິມາໃນຫຍັງແຫຼະ ຖ້າລຸ້ນນຳກັນ ຄລິບຕໍ່ໄປນະ.